ນອນໄດ້ຈັກຄືນແລ້ວເນາະ? ມານອນແຕ່ຄືນດຽວ ແຕ່ວ່າແຕ່ດົນແລ້ວ. ອໍ ແລະອັນມື້ແລງນີ້ນອນຢູ່ໃສ? ເຈົ້ານອນຢູ່ໃສຊະ? ຢູ່ພຸ້ນບໍ່? ຢູ່ຫຼັກ 9 ຫຼັກ 9 ພຸ້ນ. ໂດຍ. ເປັນຈັ່ງໃດທາງພໍ່ຕູ້ເພິ່ນ ເຈົ້າໄດ້ເວົ້າສູ່ພໍ່ຕູ້ຟັງຢູ່ບໍ່? ໂດຍ ກໍເວົ້າຢູ່. ເພິ່ນວ່າຈັ່ງໃດພໍ່ຕູ້? ເວົ້າບໍ່ເຂົ້າໃຈກັນ. ບໍ່ເຂົ້າໃຈແບບໃດນ້ອງ? ບໍ່ເຂົ້າໃຈແບບໃດ? ກໍຄືນ້ອງເວົ້າວ່າ ນ້ອງຢາກມານອນພີ້ ແຕ່ວ່າໃຫ້ໄປ ອັນ ໄປແລ້ວບໍ່ ໄປຫາພໍ່ບ້ານ ນ້ອງກໍຖາມແນວນີ້ ແລ້ວລາວກໍເວົ້າ ໂອ້ຍ ບໍ່ເປັນຫຍັງດອກ ໄປນອນໂລດ ດຽວຊິເວົ້າເອງດອກ. ອໍ ລາວບໍ່ໄປເວົ້າຈັກເທື່ອ. ໂດຍ ມີແຕ່ວ່າຄັນວ່ານັ້ນກະດຽວ ລາວຍັງຊິອອກມາຢູ່ແມ່ນບໍ່? ໂດຍ. ຄັນລາວຊິອອກມາກະຟັງເບິ່ງເນາະ ວ່າຊິອອກມາຈັກໂມງ. ຖ້າວ່າລາວບໍ່ມາງ່າຍກະດຽວພຸ້ນແຫຼະ ທາງອ້າຍດຽວຊິເຂົ້າໄປຄຸຍກັບທາງພໍ່ຕູ້ເພິ່ນ ເພາະວ່າເຮົາຕ້ອງໄດ້ໄປ ອັນນາຍບ້ານມາມື້ນັ້ນນະ ເພິ່ນເວົ້າແນວໃດເກາະ? ບໍ່ ອັນຖ້ານາຍບ້ານເວົ້ານະ ນອນເຮືອນມວຍນະ ນອນບໍ່ໄດ້ ເພາະວ່າເປັນຄົນນອກ ແຕ່ວ່າຢູ່ທີ່ໂຕເອງນະບໍ່ເປັນຫຍັງ. ແຕ່ວ່າຖ້າຊິມາຢູ່ແທ້ໆ ກະຕ້ອງໄດ້ໄປແຈ້ງທາງນາຍບ້ານເພິ່ນກ່ອນ. ຕ້ອງໄປແຈ້ງເພິ່ນກ່ອນເນາະ ໂດຍ ວ່າເຮົາຊິມາຍ້າຍມາຢູ່ໄດ້ເດີຊີ້ເນາະ. ໂດຍ. ໃຫ້ເພິ່ນ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ ຕອນບ່າຍໆ ພີ່ນ້ອງເອີຍ. ເອົາ ມື້ນີ້ເນາະ ທາງບ່າວແສນເດີນທາງມາຫານ້ອງມະລິພີ່ນ້ອງເອີຍເນາະ ພີ້ແຫຼະ ມາຢູ່ທີ່ໃໝ່ເພິ່ນພີ້ແຫຼະພີ່ນ້ອງເອີຍ. ບໍ່ໄດ້ມາຕັ້ງແຕ່ດົນໆ ຕັ້ງແຕ່ມື້ເຮັດກະຕ໊ອບແລ້ວ ແລ້ວກະຊື້ທີ່ຢູ່ທີ່ນອນມາໃຫ້ເພິ່ນພີ່ນ້ອງເອີຍເນາະ. ມາມື້ນີ້ກະເຂົ້າມາອີກເທື່ອໜຶ່ງເນາະ. ຈຸດປະສົງທີ່ເຂົ້າມາມື້ນີ້ກະຄືຊິເຂົ້າມາຄຸຍເລື່ອງໃບຍົກຍ້າຍພີ່ນ້ອງ ເລື່ອງເຮັດໃບຍົກຍ້າຍ ແລ້ວກະກັບແຈ້ງນາຍບ້ານເນາະ. ຊິໄປຄຸຍກັບພໍ່ຕູ້ເພິ່ນນັ້ນແຫຼະເນາະພີ່ນ້ອງເອີຍ. ແຕ່ວ່າເຮົາກໍບໍ່ຮູ້ວ່າມື້ນີ້ນະ ທາງພໍ່ຕູ້ລາວຊິອອກມາບໍ່ ຫຼືວ່າຈັ່ງໃດ. ຖ້າວ່າລາວບໍ່ອອກມາ ເຮົາກໍຈະໄປຄຸຍກັບລາວຢູ່ເຮືອນພຸ້ນແຫຼະ ເພາະວ່າມື້ນັ້ນນະ ເພິ່ນບໍ່ຢູ່ພີ່ນ້ອງເອີຍເນາະ. ໄປຕິດຕາມເບິ່ງນຳກັນພີ່ນ້ອງເອີຍ. ມື້ນີ້ກໍທາງນ້ອງມະລິເພິ່ນມາຢູ່ເນາະ. ເອົາ ພີ່ນ້ອງເອີຍ ໄປ ຕອນນີ້ກໍຢູ່ໝ່ອງພັກໝ່ອງເຊົາເພິ່ນແລ້ວພີ່ນ້ອງເອີຍ. ມາຮອດມາເຖິງເປັນທີ່ຮຽບຮ້ອຍເນາະ. ບໍ່ໄດ້ມາຫຼາຍມື້ເຕີບພີ່ນ້ອງເອີຍເນາະ. ມາອີກມື້ນີ້ຈົນແປນເບິດເລີຍບາດນີ້. ໂອ້ ຄວັນໄຟຄວັນກະລຸກກະກົວຢູ່ ເພິ່ນພາກັນເຮັດໄປສັງເດ້ອັນນັ້ນເນາະ. ບໍ່ແມ່ນເນາະ ນຶກວ່າຈູດຢູ່ພີ້ ຢູ່ຝັ່ງສວນທາງພຸ້ນພີ່ນ້ອງເອີຍ. ເຮັດທີ່ແຕ່ວ່າບໍ່ມີຮົ່ມເນາະ. ໂລ່ງໂຈ່ງໂປ່ງພີ່ນ້ອງເອີຍ. ອາໄສແຕ່ວ່າກະຕ໊ອບເພິ່ນນີ້ແຫຼະ ພໍໄດ້ເປັນຮົ່ມເປັນເງົາ. ພາກັນເຮັດຫຍັງເດ້ ເຕັມຢູ່ນີ້ເນາະ. ສະບາຍດີ ສະບາຍດີ. ມີໝູ່ມານຳບັດນີ້ເນາະ. ນ້ອງຫຍັງເກາະມື້ນັ້ນນະ ລືມຊື່ເບິດແຫຼະ. ນ້ອງຈີນ. ພາກັນອອກມາແຕ່ດົນແລ້ວບໍ່ເນາະ? ໂດຍ ອອກມາດົນເຕີບແລ້ວ. ພໍ່ຕູ້ເຈົ້າເດ້? ລາວວ່າລາວຊິອອກມາຢູ່ ແຕ່ຍັງບໍ່ເຫັນ. ປະມານຈັກໂມງເພິ່ນອອກມາ? ບໍ່ຮູ້. ແຕ່ວ່າຕອນແລງເພິ່ນບໍ່ຈັກເນາະ. ເອົາ ຄຸຍກັນໄໝ? ໄປກ່ອນ. ເອົາ ກິນໂດນແລ້ວຊິເປັນຫຍັງ? ເອົາ ເຈົ້າຢືນ ມັນຊິປົບບໍ່ຊະ? ບໍ່ ຢ່າມາຕາກແດດ. ບໍ່ເປັນຫຍັງດອກຂ້ອຍນະ. ບໍ່ເປັນຫຍັງດອກ ຄັນເຈົ້າຢູ່ຮົ່ມບໍ່? ຄັນເຈົ້າຢູ່ຮົ່ມ ແດດກໍຢ້ານດອກຂ້ອຍນະ. ອື່ນເຂົ້າຕົວຊິບໍ່ລົງກິນ. ອື່ນເຂົ້າຕົວຊິບໍ່ລົງຕິ. ມາຂ້າມ ເນາະ ຊື້ນີ້ມາຕ້ອນເດີພີ່ນ້ອງເອີຍ. ເປັນຈາມເນາະ ໄດ້ກິນ. ນ້ຳຢູ່ຂ້າງ ບໍ່ໄດ້ພາກັນກິນເຂົ້າບໍ່? ຍັງຢູ່. ມີບໍ່? ເອົາມາເບິດເລີຍ. ຍັງບໍ່ໄດ້ພາກັນກິນເຂົ້າພີ່ນ້ອງເອີຍ. ຍັງມາພີ້ແລ້ວມັນຈັ່ງຮົ່ມນະ. ຍັງໄປອີກກໍໄດ້. ຊິເຄຍພື້ນທີ່ໃຫ້ ເຄຍພື້ນທີ່ໃຫ້ບໍ່? ເຄຍພື້ນທີ່ໃຫ້. ປະຕູລາວຍັງບໍ່ມາ. ບໍ່ເປັນຫຍັງ ບໍ່ເປັນຫຍັງ ດຽວຈັ່ງນັ້ນດອກ. ສະຕາດອັບເນາະ. ເອົາຊິບໍ່? ເອົາຊິເລີຍ ຍັບໃຫ້ນ້ອງກ່ອນ ໄດ້ບໍ່? ນີ້ ເອົານ້ຳມາເດ້ ຊິດາວ ຊິດາວ. ຊິດາວ ຊິດາວ. ມາຮອດແຕ່ດົນແລ້ວບໍ່ ບໍ່ຈິດເຈົ້າ? ຮອດແຕ່ເຫິງແລ້ວ ເປັນຊົ່ວໂມງແລ້ວ. ເປັນຊົ່ວໂມງແລ້ວ ເປັນຊົ່ວໂມງແລ້ວ ເປັນຊົ່ວໂມງແລ້ວ. ມາເປັນຄັ້ງທີສອງ. ຮະ? ຄັ້ງທີສອງນີ້ເດ້ ຂ້ອຍມາຫານ້ອງ. ມານີ້ບໍ່? ແມ່ນ. ມື້ຊິຖີ່ບໍ່ ເຈົ້າມາບໍ່? ແມ່ນ ມື້ຊິຖີ່ ແລ້ວກໍມື້ນີ້ແຫຼະ. ມາກໍບໍ່ຢາກຄ່ອຍຈື່ເພິ່ນວ່າ. ບໍ່ຈື່ປານໃດເນາະ. ອັນ ຈັ່ງໃດນີ້ນ້ອງ ມານອນນະບໍ່ນີ້? ມານອນແລ້ວມື້ນັ້ນກັບເອື້ອຍ. ໂອ້ ໃສ່ໄມມາ. ໄດ້ບໍ່? ມານອນໄດ້ຈັກຄືນແລ້ວເນາະ? ມານອນແຕ່ຄືນດຽວ ແຕ່ວ່າແຕ່ດົນແລ້ວ. ອໍ ແຕ່ອັນມື້ແລງນີ້ນອນຢູ່ໃສ? ເຈົ້ານອນຢູ່ໃສຊະ? ຢູ່ພຸ້ນບໍ່? ຢູ່ຫຼັກເກົ້າ. ຫຼັກເກົ້າພຸ້ນ. ໂດຍ. ເປັນຈັ່ງໃດ ທາງພໍ່ຕູ້ເພິ່ນ ເຈົ້າໄດ້ເວົ້າສູ່ພໍ່ຕູ້ຟັງຢູ່ບໍ່? ໂດຍ ກໍເວົ້າຢູ່. ເພິ່ນວ່າຈັ່ງໃດພໍ່ຕູ້? ເວົ້າບໍ່ເຂົ້າໃຈກັນ. ບໍ່ເຂົ້າໃຈແບບໃດນ້ອງ? ບໍ່ເຂົ້າໃຈແບບໃດ? ກໍຄືນ້ອງເວົ້າວ່າ ນ້ອງຢາກມານອນພີ້ ແຕ່ວ່າໃຫ້ໄປ ອັນ ໄປແລ້ວບໍ່ ໄປຫາພໍ່ບ້ານ ນ້ອງກໍຖາມແນວນີ້ ແລ້ວລາວກໍເວົ້າ ໂອ້ຍ ບໍ່ເປັນຫຍັງດອກ ໄປນອນໂລດ ດຽວຊິເວົ້າເອງດອກ. ອໍ ລາວບໍ່ໄປເວົ້າຈັກເທື່ອ. ໂດຍ ມີແຕ່ວ່າຄັນວ່ານັ້ນກະດຽວ ລາວຍັງຊິອອກມາຢູ່ແມ່ນບໍ່? ໂດຍ. ຄັນລາວຊິອອກມາກະຟັງເບິ່ງເນາະ ວ່າຊິອອກມາຈັກໂມງ. ໂດຍ. ຖ້າວ່າລາວບໍ່ມາງ່າຍກະດຽວພຸ້ນແຫຼະ ທາງອ້າຍດຽວຊິເຂົ້າໄປຄຸຍກັບທາງພໍ່ຕູ້ເພິ່ນ ເພາະວ່າເຮົາຕ້ອງໄດ້ໄປ ອັນນາຍບ້ານມາມື້ນັ້ນນະ ເພິ່ນເວົ້າແນວໃດເກາະ? ບໍ່ ອັນຖ້ານາຍບ້ານເວົ້ານະ ນອນເຮືອນມວຍນະ ນອນບໍ່ໄດ້ ເພາະວ່າເປັນຄົນນອກ ແຕ່ວ່າຢູ່ທີ່ໂຕເອງນະບໍ່ເປັນຫຍັງ. ແຕ່ວ່າຖ້າຊິມາຢູ່ແທ້ໆ ກະຕ້ອງໄດ້ໄປແຈ້ງທາງນາຍບ້ານເພິ່ນກ່ອນ. ຕ້ອງໄປແຈ້ງເພິ່ນກ່ອນເນາະ. ໂດຍ. ວ່າເຮົາຊິມາ ຍ້າຍມາຢູ່ແດ່ເດີຊີ້ເນາະ. ໂດຍ. ໃຫ້ເພິ່ນຮັບຮູ້ວ່າ ເຮົາຊິມາຢູ່ເນາະ. ໂດຍ. ຕ້ອງໄດ້ໄປແຈ້ງເພິ່ນກ່ອນ. ກະບໍ່ຕິເພິ່ນໄດ້ພີ່ນ້ອງເອີຍເນາະ ເຮົາກະຕອນແຕ່ກ່ອນເຮົາກະຢູ່ອັນທາງບ້ານອື່ນຊີ້ນະເນາະ. ໂດຍ. ຄັນເຮົາຊິມາຢູ່ມາຫຍັງດີກະແມ່ນຢູ່ວ່າເປັນທີ່ເຮົາຊື້ໄວ້ ແຕ່ວ່າໃນກໍລະນີວ່າເຮົາຊິມາຢູ່ກໍຕ້ອງໄດ້ບອກເພິ່ນອີກເນາະ. ໂດຍ. ກໍຕ້ອງໄດ້ແຈ້ງເພິ່ນກ່ອນ ຖ້າວ່າໃນກໍລະນີເກີດຫຍັງຂຶ້ນນຳບ້ານນຳເມືອງເພິ່ນກະ ເຮົາກໍຈັ່ງຊິບໍ່ມີບັນຫາຫຍັງຊີ້ນະ. ໂດຍ. ເພິ່ນບໍ່ຮູ້ເດ້ ສົມມຸດວ່າເຮົານີ້ບໍ່ໄດ້ເຮັດຫຍັງແມ່ນບໍ່ ເຮົາມານອນ ເຮົາມາຢູ່ໄປຊີ້ເນາະ. ໂດຍ. ສົມມຸດວ່າມີອັນເລື່ອງລາວນຳບ້ານນຳເມືອງເພິ່ນນະ ເພິ່ນກໍຊິບໍ່ຄິດໃສ່ເຮົາຊີ້ນະ. ໂດຍ. ກະເຮົາແຈ້ງເພິ່ນແລ້ວກະເພິ່ນກໍຊິບໍ່ ເພິ່ນກະ ຖ້າວ່າເກີດຫຍັງຂຶ້ນກະ ມັນກະຊິບໍ່ມີບັນຫາຫຍັງຊີ້ນະ. ໂດຍ. ເຮືອນໃນບ້ານເຈົ້າຢູ່ທາງໃດ ເຈົ້າເຄີຍຮູ້ຈັກບໍ່? ບໍ່. ທາງອ້າຍກໍເອງກໍບໍ່ເຄີຍໄປຊ້ຳ. ພີ່ນ້ອງ ຢູ່ທາງໃດເດ້ບາດນີ້ເນາະ ພໍ່ຕູ້ລາວຮູ້ບໍ່? ຄັນລາວມາກໍຊິໄປນຳກັນເດ້ ພາລາວໄປແຈ້ງເພິ່ນເລີຍ. ແຈ້ງແລ້ວກໍໃຫ້ທາງພໍ່ຕູ້ເຈົ້າອັນເຮັດໃບເຊັນໃນບ້ານ ທາງນັ້ນເດ້ ໃບຫຍັງເກາະ ໃບຢັ້ງຢືນເນາະ. ໂດຍ. ທາງນັ້ນຕ້ອງເອົາໃບຢັ້ງຢືນ ແລ້ວກໍທາງນີ້ຕ້ອງໃຫ້ເພິ່ນເຊັນຮັບຊີ້ນະ. ໂດຍ. ໃບຢັ້ງຢືນຈາກນາຍບ້ານທາງນັ້ນ ແລ້ວກໍມາໃຫ້ນາຍບ້ານທາງນີ້ຮັບເອົາຫັ້ນນະ ພີ່ນ້ອງເອີຍ. ກໍເຮົາກໍຢູ່ໄດ້ປົກກະຕິແລ້ວ ມັນກໍຊິບໍ່ຫຍຸ້ງຍາກອີ່ຫຍັງດອກພີ່ນ້ອງເອີຍ ຂໍແຄ່ວ່າເຮົາແບບໄປແຈ້ງໄປລົມກັບເພິ່ນນະ ກໍບໍ່ໄດ້ຍາກອັນປານໃດດອກ. ແຕ່ວ່າຄ່າໃຊ້ຈ່າຍນັ້ນນີ້ເຮົາກໍຍັງບໍ່ຮູ້ວ່າຊິເບິດເທົ່າໃດນະ ແຕ່ວ່າຕ້ອງໄດ້ລົມກັນກັບເພິ່ນເພີ່ມເຕີມອີກກ່ອນ ກັບທາງນາຍບ້ານເພິ່ນກ່ອນ. ມານອນຄືນໜຶ່ງຕິເນາະ? ໂດຍ. ນອນກັບໃຜ? ນອນກັບເອື້ອຍແລ້ວກໍຫຼານ. ອໍ ອັນຫ້ອງນອນກໍນອນໄດ້ບໍ່? ໂດຍ. ນອນຫ້ອງດຽວກັນບໍ່? ນອນເບິດສອງຫ້ອງ. ນີ້ພີ່ນ້ອງເອີຍ ເພິ່ນຈັ່ງໃດ ຝັນດີຢູ່ບໍ່? ນອນໝ່ອງນອນໃໝ່. ບໍ່ໄດ້ຝັນ. ບໍ່ໄດ້ຝັນເລີຍ. ໂດຍ. ນອນຫຼັບຄັກປານຫຍັງເນາະ. ໂດຍ. ໂອ້ ໂດຍ ເອົາ ກະຄືຈຸດປະສົງທີ່ເຮົາເຂົ້າມາມື້ນີ້ ກະຊິເຂົ້າມາຄຸຍເລື່ອງນີ້ແຫຼະ ພີ່ນ້ອງເອີຍເນາະ ຄຸຍເລື່ອງທີ່ວ່າຍົກຍ້າຍມານີ້ແຫຼະ ເພາະວ່າຫຼັງຈາກທີ່ເຮົາໄດ້ເຮັດໃຫ້ແລ້ວ ແລ້ວກະບໍ່ໄດ້ເຂົ້າມາຫຼາຍມື້ຫຼາຍວັນເຕີບ ກະຢາກໃຫ້ທາງນ້ອງເພິ່ນຍັບຍ້າຍມາຢູ່ຊີ້ນະ. ເຮົາໄປແຈ້ງໄປຫຍັງເພິ່ນແລ້ວກະໃຄແນ່ ເຮົາມາຢູ່ມານອນກະສະບາຍເນາະ ກະຈະບໍ່ໄດ້ກັງວົນອີ່ຫຍັງວ່າ ເຮົາບໍ່ໄດ້ແຈ້ງໃນບ້ານນັ້ນນີ້ຊີ້ນະ ກະຊິບໍ່ມີແນວເວົ້າແນວວ່າກັນຊີ້ນະ. ແລ້ວກະເລື່ອງເຄື່ອງເລື່ອງຂອງເພິ່ນໄດ້ຊະເນາະ ຄັນວ່າເຮົາໃຫ້ມານີ້ ຕ້ອງໄດ້ແກ່ມາເບິດບໍ່? ໂດຍ ລາວບອກວ່າແກ່ມາເບິດ ບໍ່ໃຫ້ເຫຼືອແມ້ແຕ່ອັນດຽວ. ວ້າ ນັກສະສົມຊ້ຳເນາະ. ໂດຍ ວ່າຊັ້ນໄປເຫັນແລ້ວວ່າ ປ້າ ມ່ວນໄດ້ຮອດລົດ 10 ລໍ້ພຸ້ນບໍ່ ດີວ່າ ເພາະວ່າຫຼາຍດີເດ້ເນາະ. ເຄື່ອງເພິ່ນກໍຖືວ່າຫຼາຍພໍສົມຄວນຢູ່ພີ່ນ້ອງເອີຍ ຈັກແມ່ນຫຍັງແມ່ນຢາ ຄືວ່າສະສົມມາຫຼາຍປີເນາະ. ໂດຍ ແຕ່ວ່າເລື່ອງຍ້າຍມາເດ້ນ້ອງ ຄຳວ່າພໍ່ຕູ້ເຈົ້າວ່າແນວໃດ? ຄຳວ່າສົມມຸດວ່າພ້ອມລາວຊິມາແດ່ ຄືແບບໃດອັນນີ້ນະ ລາວໃຫ້ໄປແກ່ເຄື່ອງແກ່ຫຍັງມາເລີຍບໍ່ ຫຼືວ່າແນວໃດ? ລາວພ້ອມແລ້ວບໍ່? ນ້ອງກໍຍັງບໍ່ຮູ້. ຕ້ອງໄດ້ຖາມກັບລາວອີກເທື່ອໜຶ່ງເນາະ. ໂດຍ ເພາະວ່າໄປມື້ນັ້ນກໍບໍ່ພໍ້ລາວເດ້ ຫຼັງຈາກທີ່ວ່າອ້າຍໄປມື້ນັ້ນ ທີ່ວ່າຊິເຂົ້າໄປຄຸຍກັບລາວຫັ້ນນະ. ໂດຍ ໄປບັດບໍ່ເຫັນລາວບັດນີ້ ລາວໄປໃສແຕ່ເກົ່າ? ນ້ອງບໍ່ຮູ້. ບາງເທື່ອລາວກໍໄປຕັກນ້ຳເນາະ. ໂດຍ ຊ່ວງທ່ຽງໆນະໄປບໍ່ຄ່ອຍພໍ້ພີ່ນ້ອງເອີຍ. ເມື່ອວານນີ້ໃຜໄປຫາວານນີ້? ບ່າວຕ້າ ແລ້ວກະບ່າວຫວຽດ ແລ້ວກະ ເອື້ອຍບ່າວຕ້າ. ເພິ່ນໄປຫຼິ້ນນຳເນາະ. ໂດຍ ມື້ນີ້ກະແດດຮ້ອນຊ້ຳພີ່ນ້ອງເອີຍ ບໍ່ມີຮົ່ມເນາະ. ແລ້ວປູກຕົ້ນຫຍັງຊະນ້ອງນະ ຢູ່ໝ່ອງທາງເຂົ້າມານະ? ປູກຕົ້ນໝາກຂຽບ. ຕົ້ນໝາກຂຽບພີ່ນ້ອງເນາະ. ບັດພໍ່ຕູ້ລາວມາຢູ່ມາເຊົາຢູ່ນີ້ກະ ຄືເວົ້າແຫຼະພີ່ນ້ອງເອີຍ ຈັກໜ້ອຍກໍມີຕົ້ນໄມ້ຕົ້ນຕອກໃຫຍ່ຂຶ້ນມາກໍຄືມີຮົ່ມແຫຼະເນາະ. ໂດຍ ຕົ້ນໝາກມ່ວງ ປູກຕົ້ນໝາກມ່ວງ ຕົ້ນໝາກພ້າວໄວ້ພີ່ນ້ອງເອີຍ ແລ້ວມັນກໍໃຫຍ່ເນາະ. ໃສ່ເບິ່ງຫ້ອງນີ້ ໃຜຈະນອນຫ້ອງນີ້ເນາະ? ມື້ໂຕມານອນນະ ມີເອື້ອຍກັບຫຼານ ນ້ອງນອນຄົນດຽວ. ແລ້ວນີ້ໝາກພ້າວລາວເອົາມາໃສ່ອີກຊະໂຕນີ້? ນ້ອງກໍບໍ່ຮູ້. ລາວອອກມາຈັກເທື່ອແລ້ວນີ້? ກໍຫຼາຍເທື່ອ ລາວກໍທ່ຽວມາເບິ່ງ. ອໍ ລາວທ່ຽວມາເບິ່ງຢູ່ເນາະ. ໂດຍ ຕອນນີ້ພາກັນເຮັດຫຍັງຊະນີ້? ໄປກິນແລ້ວບໍ່? ກິນເຂົ້າບໍ່ນີ້? ເບິດແລ້ວ. ມາພີ່ນ້ອງ ຍັງຢູ່ນະ ຍັງຈ້ຳແຈ່ວ. ແບບນີ້ລະບໍ່ຈະກິນເຂົ້າສະບາຍ. ໄປເດີພີ່ນ້ອງ ກິນເຂົ້າ. ຖ້າຄຸຍກັບພໍ່ຕູ້ບໍ່? ບໍ່ ກະເບິ່ງກ່ອນ ຄັນວ່າລາວບໍ່ທັນໄດ້ມາກະ ເອົານ້ຳລວກແລ້ວ. ຄັນລາວບໍ່ມາກະ ເຮົາກະໄປພຸ້ນແຫຼະ. ຊິມາຢູ່ບໍ່? ຈັກລາວຊິມາໄວຫຼືບໍ່ເນາະ. ເຮັດເອົາໄວ້ ທາງນ້ອງເພິ່ນກະບໍ່ຝັນຊ້ຳເນາະ. ເຕັງອອກເລີຍມື້ນີ້. ເຂົ້າໄປນອນນີ້. ຮ້ອນຢູ່ບໍ່ເນາະ? ຍາມກາງຄືນກໍຮ້ອນບໍ່? ກາງຄືນກໍບໍ່ຮ້ອນປານໃດ ຄັນຄ່ຳມາແຫຼະ ລົມເດ້. ມັນກໍເປັນຊ່ວງເນາະ ແຕ່ວ່າຊ່ວງນີ້ມັນບັດອາກາດບັດຄ່ຳມາບັດໜາວແດ່ ແລ້ວກໍຄືຊ່ວງຮ້ອນດີໆນີ້ກໍ ໂອ້ ແຮງໄດ໋ພີ່ນ້ອງເອີຍ. ເປັນຫຍັງເນາະ? ໂດນຢຽບເນາະ. ອ້າວ ພີ່ນ້ອງເອີຍ ເດີໆ ເອົາງານກ່ອນເດີ ຕົວນັ້ນເດີ ງານກ່ອນ. ເອົາ ພີ່ນ້ອງເອີຍເນາະ ມີພະລັງແລ້ວ. ມີພະລັງແລ້ວ ເຕີມເຂົ້າ ເຕີມພະລັງແລ້ວບໍ່ບັດນີ້? ເຂົ້າໄປຫ້ອງກິນນີ້. ຍັງບໍ່ໄດ້ກິນເຂົ້າເລີຍ. ຍັງ ຍັງຢູ່. ເຈົ້າວ່າສັ່ນຢູ່ຈັກເນາະ? ເດ້ ຍັງຊື້ໝາກສາລີມາໃຫ້ແດ່. ນ້ອງມະລິເດ້ພີ່ນ້ອງ ເປັນຄັ້ງທີສອງເນາະທີ່ມາຫາ. ຈະມາຕັ້ງແຕ່ພຸ້ນ ມື້ຊື້ດິນ. ຕັ້ງແຕ່ມື້ຊື້ດິນ. ຈະມາຢູ່ຫຼືວະ? ມາ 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 ແຕ່ນ້ອງເພິ່ນກໍຍັງນ້ອຍ ນ້ອຍເຕີບໜຶ່ງຢູ່ແຫຼະ. ຄືເວົ້າແຫຼະພີ່ນ້ອງເອີຍ ກັບນຳບໍ່ແຊນກັບເລື່ອງງົບເຮືອນຊານກໍຍັງບໍ່ທັນໄດ້ມີວ່າຈິດເອີຍ. ອັນນັ້ນຈັ່ງວ່າ ແຕ່ວ່າອັນນີ້ຄືເຮົາເຮັດໃຫ້ນ້ອງເພິ່ນຢູ່ແບບວ່າໃນເບື້ອງຕົ້ນກ່ອນຊີ້ນະ ໃຫ້ເພິ່ນພໍໄດ້ຢູ່ໄດ້ເຊົາໄປ ແຕ່ວ່າເລື່ອງງົບເຮັດເຮືອນເຮັດຊານກໍຍັງບໍ່ທັນໄດ້ມີ ກໍຄືເວົ້າແຫຼະ ຄັນວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນກໍຢາກຊ່ວຍຢາກຊ່ອຍນ້ອງເພິ່ນກໍຍິນດີຊັ້ນນະ. ມາ ອັນນ່າ ຫວ່າງໜຶ່ງນີ້ກໍຖາມເພິ່ນຢູ່ນະ ເລື່ອງງົບເປັນຈັ່ງໃດວ່າຊັ້ນ. ເຮັດກະຕ໊ອບແລ້ວ ຢ້ານວ່າທາງບ້ານມີຂ່າວດີມາແລ້ວບໍ່ ຊັ້ນ ວ່າຍັງບໍ່ທັນມີ. ຍັງ ຍັງ ຕັ້ງແຕ່ ຄັນປຸກນີ້ຊິປຸກຢູ່ທາງໃດວ່າຊັ້ນ ສົມມຸດວ່າບຸນວາສະໜານ້ອງເພິ່ນມີເນາະ ອັນນີ້ຊິບໍ່ໄດ້ມ້າງບໍ່ອັນນີ້ນະ? ຈັ່ງວ່າ ຈັ່ງວ່າຕິ ເຮົາກໍເອົາພຸ້ນແຫຼະ ໝ່ອງມັນໄດ້ພຸ້ນແຫຼະເນາະ. ເພາະວ່າຖາມພໍ່ຕູ້ລາວກໍວ່າປຸກຢູ່ນີ້ເດ້. ປະມານນີ້ກໍໄດ້ເນາະ. ແຕ່ວ່າພໍ່ຕູ້ນີ້ຄືຊິຍັງຊິທັນໄດ້ມາມື້ນີ້ ລາວຊິມາຢູ່ບໍ່ມື້ນີ້? ລາວວ່າລາວຊິມາຢູ່ ແຕ່ຍັງ ໂດຍ ກັບອັນຄ່າແຮງທີ່ວ່າຜູ້ເພິ່ນມາເຮັດຊ່ອຍມື້ນັ້ນນະ ບອກເພິ່ນກ່ອນເດີ ໂດຍ ວ່າຍັງກ່ອນ ດຽວໄດ້ຍິນທາງຜູ້ໃຫຍ່ເພິ່ນເວົ້າຢູ່ວ່າຊິຝາກມາໃຫ້ຊື້ນ້ຳຊື້ໃນຢູ່ ແຕ່ວ່າຍັງບໍ່ທັນໄດ້ໃນຕອນນີ້ ພີ່ນ້ອງເອີຍເນາະ. ແຕ່ເພິ່ນບອກໄວ້ຢູ່ວ່າໃຫ້ບອກເພິ່ນໄວ້ເດີວ່າຊັ້ນນະ. ເອົາ ມື້ນັ້ນເພິ່ນມາເຮັດອັນນີ້ເດ້ ບໍ່ຈິດ ພໍໄດ້ຊ່ອຍກັນຕິ. ແມ່ນ ແຕ່ມື້ແລກພຸ້ນແຫຼະ. ແຕ່ວ່າກໍເບິ່ງກ່ອນພີ່ນ້ອງເອີຍເນາະ ແຕ່ມື້ແລກພຸ້ນແຫຼະ ແຕ່ວ່າເຮົາເຮັດກໍໄດ້ ກໍເພິ່ນບໍ່ໄດ້ມາເຮັດ ເພິ່ນມາເຮັດມື້ໜຶ່ງເນາະ. ໂດຍ ແລ້ວເຮົາກໍພາກັນເຮັດເອງບໍ່ແລ້ວນະ. ງານຢູ່ທາງນີ້ກໍ ທາງທີມງານນີ້ກໍບໍ່ໄດ້ມາຮັບ ຕັ້ງແຕ່ປີກາຍນີ້ເນາະ ເລື່ອງການເຮັດງານ ຮັບງານທາງນີ້ນະ ນີ້ກໍມີບໍ່ແສນ ມີງານທາງນີ້ຈຶ່ງໄດ້ເຂົ້າມາ ພີ່ນ້ອງເອີຍເນາະ. ຖືວ່າດົນເຕີບເດ້ເນາະ ດົນເຕີບເດ້ ເພິ່ນຈະໄດ້ເຂົ້າມາທາງນີ້ ຖືວ່າ ໂອ້ ຫຼາຍເດືອນເຕີບຢູ່ ແລ້ວທາງບໍ່ຈິດກໍໄດ້ ແຕ່ບໍ່ມີງານ ຜູ້ຫຼັກຜູ້ໃຫຍ່ເພິ່ນ ເຈົ້າເຕັກແລ້ວ ເວົ້າຊິມາຫຼາຍເທື່ອແລ້ວ ຍັງບໍ່ເຫັນຮອດຈັກເທື່ອຢູ່ ກໍກຳລັງຮອດມື້ນີ້. ຂໍໂທດຂໍອະໄພທາງທີມງານຫຼາຍໆ. ເຈົ້ານີ້ມາ ໂອ້ ປັບໃໝແທ້ແນ່ນອນເຈົ້ານີ້ ປັບໃໝ ໃໝແລ້ວ ໂອ້ໂຫ ເພິ່ນເຮັດຈົນແລ້ວ ຢາກມາ ຍັງນ້ອງມື້ນີ້ ມື້ນີ້ຊິຊົດເຊີຍ ມື້ນີ້ມາ ຊົດເຊີຍບໍ່? ຊົດເຊີຍ ຫຍຸ້ມນ້ຳ ໂອ້ໂຫ ຫຍຸ້ມນ້ຳ ສູບນ້ຳ ເພາະວ່າບ່າວແສນເພິ່ນກໍບອກຄູ່ເທື່ອຢູ່ພີ່ນ້ອງເນາະ ເວລາມາເຮັດກະຕ໊ອບ ຊ່ອຍນ້ອງມາດີເດີ ແຕ່ວ່າມັນຄາວຽກທາງນັ້ນແດ່ທາງນີ້ແດ່ ມັນປະບໍ່ໄດ້ ກໍເລີຍວ່າ ເອົ້າ ເຮັດຖ້າວ່າຊັ້ນນະເນາະ. ໂດຍ ເພາະວ່າການເນາະ ວຽກງານແຕ່ລະໝ່ອງແຕ່ລະບ່ອນມັນກະບໍ່ຄືກັນ ພີ່ນ້ອງເນາະ ຕ່າງຄົນຕ່າງໄປ ມາ ບໍ່ຢອກກັນຊື່ດອກ ມາແລ້ວ ແລ້ວວ່າບັດມາ ບັດມາແລ້ວຊີ້ນະ ມັນກໍບໍ່ມີແນວເຮັດ ກໍຊິຢາກຢອກອີກເນາະ ບັດຕອນບໍ່ທັນແລ້ວ ບັດຄືເພິ່ນມານະ. ດຽວມື້ຍຸກເສົານີ້ຊິຍຸກກ່ອນໝູ່ເລີຍ. ໂອ້ ແຮງດີແລ້ວເນາະ ຢ້ານວ່າເນາະ ແຕ່ມື້ຍຸກເສົາ ແຕ່ວ່ານຳຂ້ອຍກໍຍັງບໍ່ໄດ້ມີງົບຫຍັງດອກ ບໍ່ຈິດເອີຍ ແຕ່ວ່າເຮົາກໍບໍ່ໄດ້ມີແຕ່ງົບແຕ່ເຮັດອັນນີ້ແຫຼະ ເຮັດກະຕຸ່ມກະຕ໊ອບໝ່ອງໃຫ້ເພິ່ນຢູ່ນີ້ແຫຼະ ພີ່ນ້ອງເອີຍ ແຕ່ກໍກັບອັນ ກໍຊິຄຸຍເລື່ອງອັນນີ້ແຫຼະ ຊິຍ້າຍເພິ່ນມານີ້ແຫຼະເນາະ. ຍ້າຍບໍ່? ຕ້ອງເຂົ້າໄປຫາ ຂົນເຄື່ອງນັ້ນແຫຼະນະ ຂົນເຄື່ອງມາເດ້ ຄັນວ່ານັ້ນກໍຊິຊ່ອຍເພິ່ນແກ່ເຄື່ອງແກ່ຂອງມາຫັ້ນນະ ແຕ່ວ່າເຮົາກໍເບິ່ງກ່ອນວ່າຊິແກ່ໄດ້ສ່ຳໃດຊີ້ນະ ມັນເບິ່ງເຄື່ອງເບິ່ງຂອງເພິ່ນກ່ອນເນາະ. ຫຼາຍຢູ່ບໍ່ເນາະ? ໂດຍ ກໍຫຼາຍຢູ່. ຫຼາຍຢູ່. ສອງຄັນນີ້ເຈົ້າວ່າກະເບິດຢູ່ບໍ່ ຖ້ຽວໜຶ່ງ? ບໍ່ເບິດ. ໂອ້ໂຫ ສອງຄົນກໍຫຼາຍ ບໍ່ເບິດໃດ໋ ລົດ 10 ລໍ້ໜຶ່ງພຸ້ນແຫຼະ ບໍ່ຈິດ. ເວົ້າໄປ ຢູ່ແຕ່ນ້ອຍຈົນໃຫຍ່ເນາະ ແມ່ນບໍ່? ເພາະວ່າມັນເປັນເຄື່ອງທີ່ກະຕອກກະແຕກແຫຼະ ລາວເກັບໄວ້ເນາະ. ໂດຍ ມັນເປັນເຄື່ອງ ລາວເອົາມາແຕ່ໃສ ລາວເກັບມາແຕ່ໃສເນາະ? ນ້ອງກໍບໍ່ຮູ້ຈັກລາວເອົາມາແຕ່ໃສແດ່ ກໍມາໂຮມໃສ່ກັນເລີຍ. ເກັບນັ້ນເກັບນີ້ມາແລ້ວກໍໄລ່ເອົາມາແລ້ວກໍແບບ ເສຍດາຍບໍ່ຢາກຖິ້ມເນາະ. ໂດຍ ບາງເທື່ອເຄື່ອງທີ່ເຂົາເຈົ້າຖິ້ມບໍ່ ຫຼືວ່າລາວເກັບມາ ຫຼືວ່າແນວໃດ? ແຮງ ແຮງອັນນ່າ ທຳໃຫ້ຂອງແຮງເປັນເສຍດາຍຂອງ ບໍ່ຕິເພິ່ນໃດເນາະ ບໍ່ຕິເພິ່ນ ພໍໃຊ້ໄດ້ ພໍເປັນປະໂຫຍດແລ້ວບັດເອົາມາ ດຽວນີ້ ກໍເປັນໄປໄດ້ ເປັນວາສະໜານ້ອງມີກໍ ຢູ່ນີ້ກໍຄັກເດ້ພີ່ນ້ອງເນາະ ມັນສະບາຍ. ມັນເປັນທີ່ນ້ອງເພິ່ນເອງເດ້. ຖ້າມີເຮືອນມີຊານດີກວ່ານີ້ແຮງຄັກແລ້ວ. ກໍດຽວຕິດຕາມເບິ່ງຫັ້ນແຫຼະພີ່ນ້ອງ ກໍຢາກໃຫ້ນ້ອງເພິ່ນໄດ້ຢູ່ເນາະ. ໄກບໍ່ເຈົ້າໄປ? ເຮືອນຊານກໍໄດ້ ຍັງບໍ່ໄກຢູ່ນີ້ ຢູ່ແຖວນາ ຫຼັກ 9 ບໍ່ເນາະ? ໂດຍ ຫຼັກ 9 ເນາະ. ໃກ້ໝ່ອງອັນຫຍັງນາ ຂ້ອຍກໍບອກບໍ່ຖືກເນາະ. ບໍ່ ເຮົາກໍບໍ່ເຄີຍ ບໍ່ຈິດບໍ່ເຄີຍໄປ. ຕະກີ້ຂ້ອຍກໍບໍ່ຮູ້ຄືກັນນະ ຂ້ອຍຄິດວ່ານ້ອງນະ ນ້ອງເພິ່ນຢູ່ແຖວອັນທາງອັນນີ້ແຫຼະ ທາງໄປບ້ານອັນນ້ອງແຖວໜອງທົງນີ້ແຫຼະ. ຂ້ອຍກໍໄປເລາະຫາມື້ນະ ຢູ່ນີ້ບໍ່ວ່າຊັ້ນ. ມີໂອກາດ ຖ້າຫາກວ່າໄດ້ຂົນເຄື່ອງຂົນຂອງກໍຊິໄປເບິ່ງຢູ່ພີ່ນ້ອງເອີຍ ວ່າເປັນຈັ່ງໃດຫັ້ນນະ. ໂດຍ ມື້ນີ້ກະເອົາດີແລ້ວ ທີ່ທາງທີມງານເຮົາເອງກະຍັງໄດ້ຮັບງານຢູ່ທາງນີ້ຢູ່ ຄັນບໍ່ໄດ້ມາເຮັດກະຄືຊິບໍ່ໄດ້ເຫັນນ້ອງເພິ່ນ ນ້ອງເພິ່ນກະຄືຊິໄດ້ດິນດົນອີກກັບພໍ່ຕູ້ເນາະ. ບັດນີ້ນອນຄືນໜຶ່ງແລ້ວເນາະ ເທົ່າໄດ້ຍ້າຍມາຢູ່ບໍ່ນ້ອງ ຈັ່ງຊິນອນບັດນີ້ ຫຼືວ່າແນວໃດ? ໂດຍ ຊິຫ້ອມນັ້ນແຫຼະເນາະ. ໂດຍ ບໍ່ໄດ້ກະຄືມາມື້ນັ້ນນະ ມານອນໄປ ອັນ ເຂົາຊິເວົ້າແລ້ວກະແບບຄືເຮົາມານອນມື້ດີຊີ້ບໍ່ ມື້ງາມຍາມດີຊີ້ບໍ່ ໄປຄືຂຶ້ນເຮືອນນີ້ແຫຼະເນາະ. ແຫກບໍ່? ແຫກບໍ່? ແຫກໄວ້ ແຫກບໍ່? ບ້ານເຮົາແຫກ ແຫກໄວ້ ກະດີຄືກັນເນາະ. ໂດຍ ພາກັນເຫັນຢູ່ພີ່ນ້ອງເນາະ ທາງທີມງານເຮັດ ໂອ້ຍວ່າ ກະດີໃຈນຳຢູ່ເນາະ ຊ່ຳນີ້ກັນຟ້າກັນຝົນໄດ້ຊ່ຳນີ້. ໂອ້ ໄດ້ແລ້ວເນາະ ແລ້ວບັດນີ້ນະ. ແຕ່ວ່າຢູ່ທາງພຸ້ນເປັນຈັ່ງໃດ ເພິ່ນບໍ່ຢາກໃຫ້ຢູ່ບໍ່ ຫຼືວ່າຈັ່ງໃດ ຄືໃນຄວາມເປັນຈິງນ້ອງເອີຍ? ກະເພິ່ນກະຈັກຊິວ່າແນວໃດ ມັນບໍ່ແມ່ນດິນ ອັນດິນພໍ່ເຖົ້າຫັ້ນນະ. ບໍ່ແມ່ນດິນພໍ່ ແບບເຖົ້າ ຄົນທາງຂ້າງເພິ່ນກະຟ້ອງເອົາດິນທີ່ພໍ່ເຖົ້າຢູ່ນະ. ຄືເຮົາເວົ້າບໍ່ເກັ່ງບັດແຮ່ງບໍ່ຈັກວ່າຕິ. ບໍ່ໄດ້ກະ ມັນບໍ່ແມ່ນດິນເຮົາເອງເນາະ. ໂດຍ ບັດນີ້ຄົນຂ້າງໆນະ ມາຟ້ອງເອົາວ່າເປັນດິນຂອງເພິ່ນຊີ້ບໍ່? ໂດຍ. ອໍ ແລ້ວຜູ້ເຮົາຢູ່ຫັ້ນກະບໍ່ຄັກເດ້ເນາະ. ໂດຍ. ບັດນີ້ກະຄືວ່າເຮົາຕຽມໝ່ອງຢູ່ໄວ້ໃຫ້ເພິ່ນຊີ້ນະ ຖ້າວ່າເກີດຫຍັງຂຶ້ນມາ ເຮົາກະຕ້ອງ ຈັ່ງໃດກະຕ້ອງມາຢູ່ທີ່ເຮົາຢູ່ແລ້ວຊີ້ນະ ບໍ່ຈິດ. ມັນບໍ່ແມ່ນດິນເຮົານະ ເຮັດແນວໃດກະເຮົາກະເວົ້າບໍ່ໄດ້ເນາະ. ແມ່ນ. ເອົາ ກະປະມານນັ້ນແຫຼະເດີນ້ອງເດີ. ໂດຍ. ຄັນວ່ານັ້ນກະ ຄັນລາວບໍ່ມາງ່າຍກະຊິໄດ້ ຢ້ານຜູ້ນັ້ນແຫຼະຊິໄດ້ມາບໍ່ໄດ້ດອກ. ເພາະລາວເຮັດຫຍັງຊະປັດຈຸບັນ? ຢ້ານລາວເປັນວິນນະວ່ານະ. ເປັນວິນບໍ່? ຄັນວ່ານັ້ນກະວ່າຊິອອກໄປຫາເພິ່ນ ໄປຄຸຍກັບເພິ່ນຫັ້ນນະ ໄປຄຸຍໃຫ້ລາວເຂົ້າໃຈວ່າ ຕ້ອງແບບນັ້ນແບບນີ້ຊີ້ນະ. ໂດຍ. ໄປອະທິບາຍສູ່ລາວຟັງກ່ອນ ແລ້ວພໍພ້ອມມື້ໃດແຫຼະ ມີຫຍັງກະຕ້ອງໄດ້ຄຸຍກັບລາວຫັ້ນ. ອັນຄືທາງນ້ອງມາດີນີ້ ກະຄຸຍກະຄືເວົ້າແຫຼະພີ່ນ້ອງເອີຍ ກະຍັງບໍ່ສຸດນຳປະຕູຄືເກົ່າເນາະ. ໂດຍ. ສົມມຸດວ່າທາງນ້ອງເພິ່ນຢາກມາ ທາງນັ້ນຍັງບໍ່ທັນໄດ້ວ່ານັ້ນກະ ເຮົາກະຍັງມາບໍ່ໄດ້ເນາະ ຕ້ອງຕາມທາງປະຕູ. ເຮົາຕ້ອງໄປໃນບ້ານທາງນັ້ນ ແລ້ວກະໃນບ້ານທາງນີ້ແມ່ນບໍ່? ຕ້ອງເຊັນເນາະ. ອັນດັບແລກກະຄືເຮົາແຈ້ງເພິ່ນກ່ອນຊີ້ນະ ຖ້າວ່າເຮົາແຈ້ງເພິ່ນວ່າເຮົາຊິມາຢູ່ມານອນຢູ່ນີ້ ຖ້າວ່າເຮົາຍັງບໍ່ເຮັດກະໄດ້ຊີ້ນະ ບໍ່ຈິດ. ສົມມຸດວ່າຄັນເຮົາຍັງບໍ່ທັນໄດ້ເຮັດກະໄດ້ ແຕ່ວ່າເຮົາໄປແຈ້ງເພິ່ນກ່ອນວ່າຊິມານອນຢູ່ນີ້ເດີຊີ້ນະ ເພາະວ່າມັນເປັນທີ່ເຮົາເອງຢູ່ແລ້ວເນາະ. ບໍ່ ມານອນມື້ໜຶ່ງ. ບໍ່ ມານອນເຮືອນນ້ອງໝວຍເດ້. ແຈ້ງມື້ນະ. ໂດຍ. ບໍ່ ຄັນເຮົາມານອນຢູ່ນີ້ບໍ່ເປັນຫຍັງວ່າ. ໂດຍ. ເນາະ ເພາະວ່າມັນເປັນທີ່ເຮົາເອງເດ້. ມານອນຢູ່ນີ້ນະບໍ່ເປັນຫຍັງ ເພາະວ່າມັນເປັນທີ່ເຮົາເອງ ແຕ່ວ່າຄັນຊິມາຢູ່ແບບຢູ່ແທ້ໆນະ ກະຕ້ອງໄດ້ໄປແຈ້ງຄືເກົ່າ. ໂດຍ. ແຈ້ງຄືເກົ່າ. ປະມານນັ້ນ ຢູ່ແລ້ວເນາະ. ແຕ່ຂ້ອຍກະຍັງບໍ່ເຄີຍໄປເຮືອນໃນບ້ານ ຈັກຢູ່ໃສ. ເຈົ້າຈັກຢູ່ບໍ່? ບໍ່. ບໍ່ເປັນຫຍັງເນາະ ດຽວເຮົາກະຊິພະຍາຍາມຄຸຍເລື່ອງນີ້ໃຫ້ມັນໄດ້ໄວໆ ພີ່ນ້ອງເນາະ ເພາະວ່າຢາກໃຫ້ນ້ອງເພິ່ນມາຢູ່ມາເຊົາ ແລ້ວກະໃຄແນ່ຊີ້ນະ. ນ້ອງກັບພໍ່ຕູ້ຢາກມາຢູ່ບໍ່? ໂດຍ ຢາກມາ. ແຕ່ວ່າພໍ່ຕູ້ເພິ່ນນີ້ກະຫ່ວຍ ຕ້ອງຖາມທາງພໍ່ຕູ້ເພິ່ນກ່ອນວ່າຢູ່ວ່າຊິໄດ້ໃດຫັ້ນນະ. ນ້ອງເພິ່ນຢາກມາ ແຕ່ເຮົາຕ້ອງ ພໍ່ຕູ້ລາວຄາວຽກນັ້ນວຽກນີ້ ຕ້ອງຕຽມເບິ່ງກ່ອນ ເຄື່ອງເຮືອນລາວແລ້ວ ມັນຫຼາຍຢ່າງຫຼາຍແນວເນາະ ຈະແມ່ນຫຍັງມາຢ່າບັດນີ້ ເຮົາກະຈະໄດ້ ຜູ້ໃດບັດມື້ຂົນເຄື່ອງຂົນຂອງກະຊິໄດ້ນີ້ແລ້ວ ຂໍເຫື່ອຂໍແຮງບໍ່ຈິດນີ້ແລ້ວ. ຂໍເຫື່ອຂໍແຮງຕິ ໄດ້. ເອົາເນາະ ຫ້ວຍ ຄັນຫຼຽວບໍ່ໄດ້ເດ້ ຈັກມື້ຢູ່ວ່າຊິເບິດນະ. ໄດ້ໆໆໆ ເຄື່ອງເຮົາຫຼາຍເດ້. ຫຼາຍຕິ. ໂອ້ ຜູ້ໃດຊະພີ່ນ້ອງມີໂອກາດ ຄັນວ່າໄດ້ໄປກະຊິໄປເບິ່ງນະ. ເຮົາກະຊິແຈ້ງໄວ້ດອກເນາະ ຖ້າວ່າມັນບໍ່ເບິດໃນມື້ໜຶ່ງມື້ດຽວ ເຮົາກະຄ່ອຍແກ້ໃຫ້ແຫຼະເນາະ ຄ່ອຍແກ້ມາ ເຮົາກະມື້ໃດເຮົາຄາວຽກໄປທາງອື່ນ ເຮົາກະໄປກ່ອນ ແລ້ວກະຈັ່ງມາມື້ໃໝ່ ກະຈັ່ງໄປແກ້ເພິ່ນອີກນະ. ຄ່ອຍທະຍອຍມາ ພະຍາຍາມຊ່ອຍນ້ອງເພິ່ນນັ້ນແຫຼະພີ່ນ້ອງ ທາງເຮົາກະໄດ້ເນາະ. ທາງຜູ້ໃຫຍ່ເພິ່ນກະຄິດເຫັນນັ້ນແຫຼະ ຢາກໃຫ້ນ້ອງເພິ່ນນະມີໝ່ອງຢູ່ໝ່ອງເຊົາ ຢາກໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນຫຼາຍທ່ານຫຼາຍຄົນຊີ້ນະ ພໍໄດ້ຊົດຊ່ອຍນ້ອງເພິ່ນໄດ້ເຮືອນໄດ້ຊານ ໝ່ອງຢູ່ໝ່ອງເຊົາຊີ້ນະ ບໍ່ຈິດ. ເພິ່ນກະອີ່ຕົນນັ້ນແຫຼະເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງໃຜກະຄືບໍ່ຄືນ້ອງມະລິວ່າຊັ້ນ. ແນ່ນອນຢູ່ແລ້ວເນາະ ເບິ່ງໃຜກະບໍ່ຄືນ້ອງມະລິ. ອີ່ຕົນເນາະ ຄືວ່າແລ້ວບຸນອັນຫຍັງເກາະເພິ່ນວ່ານະ ວາສະໜາຄົນເຮົາ. ຖືວ່ານ້ອງເພິ່ນກະມີບຸນວາສະໜາໄດ້ທີ່ວ່າມີທາງຜູ້ໃຫຍ່ເພິ່ນຊ່ອຍເນາະ. ຕູ້ ໝັ່ນຂະຫຍັນ. ຄືເວົ້ານະ ເລື່ອງໃນການຊ່ອຍນີ້ກະ ຜູ້ຢາກໄດ້ນີ້ກະ ຢາກໄດ້ນີ້ກະບໍ່ມີເດ້ ຜູ້ຊິຊ່ອຍກະມີຄືກັນເນາະ ອາດຈະ ບາງເທື່ອບາງຄອບຄົວທີ່ເຮົາໄປຖ່າຍກະ ຜູ້ທີ່ຢາກໄດ້ກະບໍ່ມີຜູ້ຊ່ອຍກະມີ. ພີ່ນ້ອງເອີຍ. ວັນນີ້ກໍໜ້າເຫັນໃຈລາວຢູ່ເນາະ ຢູ່ກັບພໍ່ຕູ້ສອງຄົນ ແລ້ວກໍທີ່ທາງບໍ່ມີ ແຕ່ວ່າບັດນີ້ມີຜູ້ຫຼັກຜູ້ໃຫຍ່ຊ່ວຍໃຫ້ ແລ້ວກໍເອົາ ບຸນ ບໍ່ແລ້ວຄືອັນນີ້ ບໍ່ແລ້ວກໍຄືອັນນີ້ນະ ຄືບຸນຂອງນ້ອງເພິ່ນ ວ່າຊັ້ນຊະ ມີບຸນວາສະໜາຕໍ່ກັນເນາະ ທີ່ເພິ່ນຄິດເຫັນເຮົາ ຖືວ່າໂອກາດຂອງທາງນ້ອງເພິ່ນເນາະ. ຂອບຄຸນແລ້ວ ໂດຍ ມີແຕ່ວ່າຂໍໃຫ້ຄວາມຝັນເປັນຈິງເດີນ້ອງເດີເນາະ. ຂອບໃຈເດີ. ຄືວ່າແຫຼະ ຄັນວ່າ ໂດຍ ວາສະໜານ້ອງມີກະຊິໄດ້ເຫັນກັນອີກເນາະ ທາງເລື່ອງທີມງານເຮົາ ໂດຍ ໄດ້ເຫັນກັນເລື້ອຍຢູ່ດອກ. ໄປ ສາມີແຕ່ສ່ຳນັ້ນແຫຼະ ບໍ່ຈິດເອີຍເນາະ. ຕິດຕາມເບິ່ງນຳກັນໄປພີ່ນ້ອງເອີຍ. ເບິ່ງນຳກັນ. ເບິ່ງ ຊິເອົາເງິນໃຫ້ນ້ອງເພິ່ນກ່ອນ. ມາມື້ນີ້ກະມາຄຸຍວຽກເລື່ອງນີ້ແຫຼະພີ່ນ້ອງເອີຍ. ກະຊິໄວ້ແລ່ນວຽກອັນໂຕນີ້ນຳ ກະບໍ່ຮູ້ວ່າຊິເບິດເທົ່າໃດແຫຼະ ຖາມເພິ່ນກ່ອນພີ່ນ້ອງເອີຍ. ນ້ອງ ອັນ ໂດຍ ຂອບໃຈເດີ. ເອົາໃຫ້ນ້ອງເພິ່ນພໍໄດ້ຕິດຖົງຕິດໄຖ່ໄວ້ພີ່ນ້ອງເອີຍເນາະ ຊື້ນ້ຳຊື້ໃນກິນເດີ. ຊື້ ກໍບໍ່ແມ່ນເງິນບໍ່ແສນອີກດອກທີ່ວ່າເອົາໃຫ້ ກໍເງິນຜູ້ໃຫຍ່ເພິ່ນນັ້ນແຫຼະ ແຕ່ວ່າກໍເຮົາໄດ້ມາພໍ້ນ້ອງເພິ່ນກໍເອົາໃຫ້ເພິ່ນພໍໄດ້ຕິດຖົງຕິດໄຖ່ໄວ້ຊີ້ນະ. ໃນກິນໄປສູ່ພໍ່ຕູ້ກິນເດີ ລາວບໍ່ໄດ້ອອກມາເດີ ເອົາຜ່ານມາ ໂດຍ ມີຂອງກິນເດ້. ເອົາ ຈັ່ງໃດກໍໂຊກດີເດີນ້ອງເດີເນາະ ດີໃຈນຳນ້ອງເພິ່ນພີ່ນ້ອງເອີຍ ທີ່ວ່າມີໝ່ອງພັກໝ່ອງເຊົາ ກໍຖືວ່າໂອເຄແລ້ວ ບາດນີ້ມີແຕ່ວ່າເຄຍເລື່ອງໂຕນີ້ໃຫ້ມັນແລ້ວ ແລ້ວກະມາຢູ່ມາເຊົາເນາະ. ໂດຍ ມາຢູ່ນີ້ ມາຢູ່ມານອນຢູ່ນີ້ແຫຼະບາດນີ້ ເພາະຫຍັງ ໝ່ອງຫຍັງກະມີຄົບເບິດເດ້ ໝ່ອງຢູ່ໝ່ອງນອນກະຄົບເບິດແຫຼະພີ່ນ້ອງເອີຍ ມີແຕ່ມານອນຫັ້ນແຫຼະ. ມີບ່ອນນອນນ້ອງເພິ່ນນີ້ເນາະ. ຈະນອນຢູ່ທາງນີ້ ຫ້ອງນີ້ບໍ່? ໂດຍ. ເອົາ ປະມານນັ້ນແຫຼະເດີນ້ອງເດີເນາະ. ໂດຍ ໂດຍ ສະບາຍດີ. ສະບາຍດີ ສະບາຍດີ ຢູ່ດີມີແຮງ. ໂອເຄ ພີ່ນ້ອງເອີຍເນາະ ກະປະມານນີ້ເນາະ ກະມາພົບພໍ້ທາງນ້ອງມາລີເພິ່ນຢູ່ດິນຕອນໜ້າໄມ້ນີ້ແຫຼະພີ່ນ້ອງເອີຍເນາະ ກະມີແຕ່ເຮົາຊິມາ ວ່າຊິມາຄຸຍເລື່ອງນັ້ນແຫຼະ ແຕ່ວ່າຊິບໍ່ພໍ້ລາວ ບໍ່ພໍ້ທາງພໍ່ຕູ້ເພິ່ນກະຊິໄປໝ່ອງເພິ່ນນອນພຸ້ນນະ ຢູ່ຫຼັກ 9 ພຸ້ນແຫຼະພີ່ນ້ອງເອີຍ ແລ້ວກະຈັ່ງຊິໂອ້ລົມກັນໃຫ້ເຂົ້າໃຈ ແລ້ວກະມື້ໃດພ້ອມກະຈັ່ງວ່າກັນໃໝ່ເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພ ສຳລັບມື້ນີ້ລຳລາໄປກ່ອນແລ້ວ ສະບາຍດີເດີ.